ມື້ນີ້ພາທຸກຄົນມາອັບເດດສວນໝາກສີດາກິມຈູ ຜ່ານໄປ 1 ປີເນາະທຸກຄົນເນາະ. ກ່ອນອື່ນກໍກາບສະບາຍດີພີ່ນ້ອງທີ່ຮັກກະເສດເບິດທຸກຄົນເດີ. ຕອນນີ້ພີ່ນ້ອງຢູ່ໃນຊ່ອງຮັກກະເສດກັບບ່າວວົງ ສປປ ລາວເນາະ. ມື້ນີ້ພາທຸກຄົນມາອັບເດດສວນໝາກສີດາ ຫຼັງຈາກທີ່ປູກໄປ 1 ປີເນາະ. ກໍຄືເປັນ 1 ປີທີ່ແບບ ເຂົາເອີ້ນວ່າລົ້ມລຸກຄຸກຄານເນາະ ສຳລັບການປູກໝາກສີດາ ເພາະວ່າເປັນມືໃໝ່ຫັ້ນນະ ທີ່ຢາກລອງປູກເນາະ ເພາະວ່າເຫັນເຂົາເຈົ້າປູກແລ້ວແບບເຂົາເຈົ້າບອກວ່າມັນຂາຍໄດ້ຕະຫຼອດ ຂາຍແບບ ເຂົາເອີ້ນວ່າຂາຍໄດ້ຕະຫຼອດປີຫັ້ນນະເນາະ ກໍເລີຍຢາກລອງປູກເນາະ. ດຽວຊິພາທຸກຄົນມາເບິ່ງວ່າຕອນນີ້ຕົ້ນໃຫຍ່ສ່ຳໃດແລ້ວ ຕົ້ນປະມານໃດແລ້ວເນາະ. ໝາກສີດາກິມຈູຂອງຂ້ອຍຕອນນີ້ໄດ້ 1 ປີກັບ 2 ເດືອນເນາະທຸກຄົນ. ກະຫຼາຍໆຄົນຖາມວ່າມັນດົກບໍ່ ກະຄືປະມານນີ້ເນາະ ຕົ້ນໜຶ່ງກະຊິໄວ້ປະມານເຈັດແປດໝາກ ເພາະວ່າສວນອື່ນເຫັນເຂົາປູກດົກໆໄດ໋ ແຕ່ວ່າສວນຂ້ອຍນະ ບາງຕົ້ນກະບໍ່ມີໝາກເນາະ. ນີ້ແບບຕົ້ນນີ້ກະກຳລັງເລີ່ມຊິໄດ້ຫໍ່ເນາະ ເພາະວ່າເປັນມືໃໝ່ຫັ້ນນະເນາະ ກະຕ້ອງຮຽນຮູ້ ແລ້ວກະຄ່ອຍປັບປຸງໄປເລື້ອຍໆ. ຄືໂລກທີ່ມັກເກີດນຳມັນນີ້ກະພໍ້ມາເລື້ອຍໆເນາະທຸກຄົນ. ທຳອິດກະຊິພໍ້ແມງໄມ້ ຕໍ່ມາກະຊິພໍ້ດ້ວງ ແລ້ວກະພໍ້ໄປເລື້ອຍໆເລີຍ. ນີ້ ບໍ່ຮູ້ວ່າງາມບໍ່ເນາະ ສຳລັບຄົນທີ່ປູກໝາກຝຣັ່ງ ຫຼືວ່າໝາກສີດາ ຜ່ານມາເຫັນກະຝາກຄອມເມັນເປັນກຳລັງໃຈໃຫ້ກັນນຳເດີທຸກຄົນເນາະ. ເປັນການລົ້ມລຸກຄຸກຄານໃນການປູກໝາກສີດາເລີຍ. ນີ້ ປູກທັງເບິດຢູ່ 250 ຕົ້ນເນາະ. ປີແລກຫາກະໄດ້ເກັບໝາກສີດາໄປປະມານ 20 ກວ່າໂລເນາະທຸກຄົນເນາະ ກະຄືປູກປະມານ 8 ເດືອນ ແລ້ວກະໄດ້ເກັບເລີຍ. ນີ້ ແລ້ວກະຊຸດທີສອງກຳລັງຊິລໍອອກ. ນີ້ ຕອນນີ້ໝາກກຳລັງເລີ່ມໃຫຍ່ເນາະ ຄາດວ່າປະມານອີກທິດໜຶ່ງ 2 ອາທິດເນາະ. ນີ້ ໝາກກຳລັງເລີ່ມໃຫຍ່ເນາະ ລອບນີ້ກະວ່າຊິໄດ້ຫຼາຍຢູ່ເດີທຸກຄົນ. ນີ້ ອາດຊິໄດ້ປະມານ 100 ກວ່າໂລນີ້ແຫຼະ ກະບໍ່ໄດ້ຄາດຫວັງຫຍັງຫຼາຍເນາະ ກະຄ່ອຍຮຽນຮູ້ໄປເລື້ອຍໆຫັ້ນແຫຼະ ເພາະວ່າຕອນນີ້ກະກຳລັງເລີ່ມຕອນກິ່ງ ແລ້ວກະຊິຂະຫຍາຍພັນເພື່ອຈະຂາຍກິ່ງມັນໄປນຳເນາະ ເພາະວ່າຄົນເຂົາເຈົ້າກະມາຖາມຊື້ນຳຫຼາຍໆ. ນີ້ ໝາກມັນກະຊິປະມານນີ້ເນາະ. ນີ້ ອັນນີ້ຈີກເບິ່ງເນາະ ເບິ່ງ ອີກປະມານທິດສອງທິດແມ່ນບໍ່ ເຮົາຈຶ່ງຈະສາມາດເກັບໄດ້. ຂ້ອຍກະເປັນມືໃໝ່ເນາະທຸກຄົນເນາະ ຍັງບໍ່ຮູ້ ແລ້ວກະຍັງບໍ່ເກັ່ງປານໃດກ່ຽວກັບໝາກສີດານີ້ນະ ແຕ່ກະຢາກປູກຢາກລອງນະ ເພາະວ່າເນື້ອທີ່ເຮົາກະມີແລ້ວ ແລະອີກຢ່າງເຮົາກະເຮັດກະເສດໄປນຳເນາະ ກະເລີຍລອງປູກເບິ່ງເນາະ. ຢູ່ສວນມີໝາກສີດາ ນອກຈາກໝາກສີດາພັນກິມຈູ ແລ້ວກະຊິມີໝາກສີດາພັນຫົງເປົ່າຊື່ນຳເນາະ. ນີ້ ອັນນີ້ຈະເປັນຕົ້ນຂອງຫົງເປົ່າຊື່ ຫົງເປົ່າຊື່ຈະບໍ່ຄ່ອຍດົກປານໃດ. ນີ້ ສອງຕົ້ນເນາະ ຕາມທີ່ໄປເບິ່ງເຂົາເຈົ້າເວົ້າວ່າ ໝາກສີດາພັນຫົງເປົ່າຊື່ນີ້ນະ ມັນຈະດົກໃນຊ່ວງລະດູໜາວເນາະ ກະໜ້າຊິແມ່ນຄວາມເຂົາເຈົ້າວ່າໄດ໋ ເພາະວ່ານີ້ ຫາກະຜ່ານລະດູໜາວມາກະຖືວ່າໄດ້ຫໍ່ຫຼາຍເຕີບເນາະ. ສຳລັບລະດູແລ້ງທີ່ຜ່ານມາກະຄື ຫາກະໄດ້ກິນໝາກສີດາໄປສອງໝາກເນາະທຸກຄົນ. ນີ້ ຕອນນີ້ກະກຳລັງຫໍ່. ນີ້ ອັນນີ້ເປັນໝາກສີດາພັນຫົງເປົ່າຊື່ ຫຼືວ່າໝາກສີດາໃຈແດງ ນີ້ເນາະ. ນີ້ ອັນນີ້ເປັນຕົ້ນພັນກິມຈູເດີ ເຫັນບໍ່ ລອບນີ້ກະຖືວ່າດົກເນາະ ແບບມັນເປັນດອກອີກລອບໜຶ່ງຫັ້ນນະ ຫາກະເປັນຊຸດທີສອງເນາະ. ນີ້ ອັນນີ້ເປັນຊຸດແລກຜ່ານໄປ ທີ່ກຳລັງຊິໄດ້ເກັບຜົນຜະລິດແລ້ວ ເຫັນບໍ່? ດຽວຊິຈີກໃຫ້ທຸກຄົນເບິ່ງເນາະ. ນີ້ ເປັນຊຸດແລກທີ່ໄດ້ເກັບ ສຳລັບໝາກສີດາພັນກິມຈູເນາະ. ລອບນີ້ຖືວ່າດົກໆ ເບິ່ງ ແຕ່ບໍ່ຮູ້ວ່າລະດູແລ້ງນີ້ແບບລະດູຮ້ອນເນາະ ບໍ່ຮູ້ວ່າເຮົາຫໍ່ແລ້ວມັນຊິເປັນຈັ່ງໃດຫັ້ນນະ. ນີ້ ຜິວກະຊິປະມານນີ້ເນາະ ເພາະວ່າເປັນມືໃໝ່ແດ່. ນີ້ ທຸກຄົນວ່າຜ່ານບໍ່? ນີ້ ອັນນີ້ກະເປັນບັນຍາກາດຕອນແລງໆເນາະທຸກຄົນເນາະ ສຳລັບສວນໝາກສີດາກິມຈູເນາະ. ພໍ້ກັນວິດີໂອໜ້າເດີທຸກຄົນ ດຽວຈະມາອັບເດດໃຫ້ເບິ່ງເລື້ອຍໆເນາະ ສຳລັບສວນໝາກສີດາເຮົານີ້.